ດືອນ 7 ແລ້ວ. ປົກກະຕິນະເຂົາໄປກິນເຂົ້າແຕ່ເຮືອນເອື້ອຍຕີເນາະ ພວກນັ້ນ ພວກນັ້ນເນາະ. ເອີ ມີແຕ່ຢູ່ຫັ້ນແຫຼະ. ແຖວນີ້ເຄີຍມາບໍ່? ບໍ່ເຄີຍມາ. ກັບເຮືອນທ່ານໝໍ ມັນມັກໄປກິນລັນ. ເອີ ມັກໄປເຮືອນທ່ານໝໍເພາະ ລູກນ້ອງທ່ານໝໍ ຄືຂ້ອຍເວົ້ານະ. ມີຮອດຄົນຢາກເປັນລູກນ້ອງທ່ານໝໍເນາະ ເຈົ້າບໍ່ຢາກໄປບໍ່? ບໍ່ ໄປລີ້ໝູ່ລາວ. ມື້ນັ້ນຖືໄມ້ຕັນເທົາໃຫ້ລາວ ມາແຕ່ໃສກິນລັນນະ? ມາແຕ່ບ້ານໃຫຍ່ວ່າ. ມາແຕ່ກັບໃຜວະ? ມາແຕ່ກັບນັ້ນທ່ານໝໍວະ. ລາວຢູ່ໃສ? ຢູ່ຫຼັງກູ. ມັນຍ່າງກ່ອນເດ້. ຢ່າຖອດເດີ ຢ່າຖອດອອກ. ຖືໄມ້ກັນເທົາໃຫ້. ເອີ ທີ່ແທ້ພີ່ນ້ອງ ລາວຢູ່ກັບຫຼານມື້ນີ້ ກັບນ້ອງຫີນ. ໂອ້ ແຕ່ງຕົວຫຼໍ່ແທ້ນີ້. ຊົງນົມໃຫ້ລູກບໍ່? ຫຼານເນາະ. ສະບາຍດີ ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີ. ຫຼັງຈາກທີ່ບໍ່ໄດ້ເຂົ້າມາປະມານເດືອນໜຶ່ງແລ້ວ ຫາພໍ່ນ້ອງໝາຍ ຫຼືວ່າລຸງສົມຊາຍ ພີ່ນ້ອງເນາະ. ເອີ ທີ່ນີ້ແຫຼະ. ຫຼັງຈາກບໍ່ໄດ້ມາເປັນເດືອນ ພີ່ນ້ອງເນາະ ກໍຄືເຈີແລ້ວພໍ່ນ້ອງໝາຍ ພີ່ນ້ອງເນາະ. ສຳບາຍດີພໍ່ນ້ອງໝາຍ. ໄດ້ມື້ນີ້ ບໍ່ໄດ້ໄປເບິ່ງເຮືອນລູກບໍ່? ບໍ່ໄດ້ໄປ ວ່າຊິໄປຢູ່ຕອນແລງ. ຕອນແລງພຸ້ນວ່າຊິໄປ. ຕອນແລງວ່າຊິອອກໄປ. ເອີ ມັນຢ່າແລ້ວຕີຜ້າເດເນາະ. ມັນຢ່າແລ້ວ ມັນຍັງຈຸທາດ ມັນຍັງບໍ່ມີ. ເອົາ ລົງມານັ່ງພີ້ ຂ້ອຍກໍຊິນັ່ງຕັ້ງນີ້. ໂອ້ຍ ມັນຍັງບໍ່ມີທາດ ມີຖ່ານດັງ ບໍ່ມີຖ່ານ ອັນນີ້ນະ ຖ່ານຈຸຕົງຫັ້ນແຫຼະ. ເປັນໃດ ຍັງກິນເຫຼົ້າເກັ່ງຢູ່ບໍ່? ບໍ່ ບໍ່ໄດ້ກິນ. ເຊົາແລ້ວບໍ່? ກິນຢູ່ ເປັນງານດອງງານຫຍັງ ເປັນກິນນຳໝູ່. ອ້ອຍ ມັນມີນະນີ້ ນັ້ນ. ໂອ້ ດຽວນີ້ນະ ກິນແຕ່ຊ່ວງມີງານແມ່ນບໍ່? ມີງານມີຫຍັງກິນນຳໝູ່ຫັ້ນແຫຼະ. ເອີ ແບບບໍ່ໄດ້ໝົກໝຸ່ນຄືເກົ່າ. ດີແລ້ວເຈົ້າກໍໄດ້. ເປັນງານ ຄັນບໍ່ກິນເພິ່ນຄືວ່າໂພດ ກັບໝູ່ເນາະ. ຊ່ວງນັ້ນມັນກິນເບຍນຳເຂົາເປັນບວມເລີຍ ຢ່າເລີຍ. ເອີ ກິນເບຍແລ້ວເປັນບວມ. ເປັນບວມ ບໍ່ເຄີຍກິນຈັກເທື່ອ. ບໍ່ໜ້າແທ້ ກິນເບຍເປັນບວມໄດ໋ ກິນເບຍ ເປັນແຫຼະ ບໍ່ຄືກິນເຫຼົ້າໄດ໋. ບໍ່ເຄີຍກິນ. ນ້ອງໝາຍບໍ່ໄດ້ຕິດຕໍ່ມາບໍ່? ຕິດຕໍ່ມາຢູ່. ເພິ່ນຕິດຕໍ່ມາຫາລູກເພິ່ນຢູ່. ໂທມາວານນີ້ ໂທມາຫາລູກເພິ່ນບໍ່? ບໍ່ໄດ້ເປັນຕາເນາະ ບໍ່ໄດ້ເປັນຕາແລ້ວ. ລາວໄດ້ເງິນເດືອນແລ້ວບໍ່? ຍັງ. ລາວໄປຈັກເດືອນແລ້ວ? ເດືອນປາຍເລີຍ. ເດືອນປາຍລະ? ເດືອນປາຍ. ອໍ ວານນີ້ໂອນເງິນມາໃຫ້ 300,000 ວານ. ໂອ້ ເພິ່ນໂອນມາໃຫ້ລູກເພິ່ນຊື້ຂະໜົມບໍ່? ເວົ້າວ່າຊື້ຂະໜົມ ຊື້ຫັ້ນຊື້ນີ້ ຊື້ພິກແປ້ງນົວ ຊື້ຢາກິນ. ລູກເພິ່ນບັດຄີງແຫ້ງ ມັນໄຂ້ນະ. ລູກເພິ່ນຄີງແຫ້ງ ເຊົາແລ້ວ ເອົາຢາກິນເຊົາແລ້ວ. ເຊົາແລ້ວ. ເອີ ອັນ ເປັນຈັ່ງໃດ ບໍ່ໄດ້ໄປຫຼິ້ນເຮືອນທ່ານໝໍບໍ່? ມັນໄປຍາກອັນນີ້ແຫຼະ ມັນຄາເດັກນ້ອຍ. ເດັກນ້ອຍ. ຕອນນັ້ນໄປຢູ່ ຕອນນັ້ນຫຼິ້ນນຳເພິ່ນຢູ່. ມື້ນີ້ກໍເຫັນເພິ່ນຍ່າງເຂົ້າບ້ານໃຫຍ່ພຸ້ນ. ຍ່າງຫັນຢູ່ບໍ່ເພິ່ນຍ່າງ? ບໍ່ຫັນປານໃດ ຫາກບໍ່ໄດ້ໃສ່ໄມ້ນັ້ນດອກ. ມື້ວານນີ້ລາວຍ່າງຫຼົບໄປຫຼົບມາແຖວນີ້ ສີ່ຫ້າຫຼົບພຸ້ນ. ເອີ ລາວອອກກຳລັງກາຍບໍ່? ເອີ ແມ່ນແຫຼະລາວວ່າ. ມື້ເຊົ້ານີ້ລາວຍ່າງເຂົ້າບ້ານໃຫຍ່ ຍ່າງໄປນັ້ນ ເຂົາໄປເອົາຟືນຢູ່ແຖວ. ເຈົ້າລະນັ້ນ ເຈົ້ານະມີໜ້າທີ່ເບິ່ງຫຼານກັບລູກເນາະ ດຽວນີ້ເນາະ. ແມ່ນ ນ້ອງໝາຍໄປຫາເງິນ. ໄປຫາເງິນ. ບັດສອງຄົນເດ້ຊະ ສອງຄົນ ສອງໜຸ່ມຫັ້ນເດ້ ເຂົາເຮັດພິສັງ ເຂົາຫຼິ້ນແຫຼະ. ອ້າວ ບໍ່ເຮັດພິສັງແນວໃດ ເລີຍບໍ່ມີອັນເຮັດບໍ່ດຽວນີ້? ເຂົາບໍ່ໄປ. ເຂົາບໍ່ໄປໃສ? ຄືວ່າຕອນນັ້ນວ່າຂາຍນາໃຫ້ໄປ. ໄປໃສ? ອັນນັ້ນເຈົ້າລະ ລູກເຈົ້າລະ ໄປເຮັດງານ. ບໍ່ ຊ່ວງນັ້ນຂ້ອຍຂາຍໃຊ້ຄະນີມັນ ມັນໄປເກັບມະຂາມເຂົາແຕ່ເຫິງພຸ້ນເດ້. ຂ້ອຍຢືມເງິນນຳເຂົາແລ້ວໃຫ້ຄ່າລົດເດ້ ມັນໄປມາບໍ່ມີເງິນ ບໍ່ມີເງິນໃຫ້ຄ່າດອກເຂົາ ໄປເດືອນເປັນເດືອນ ເດືອນປາຍມາບໍ່ມີເງິນ ໝູ່ໄດ້ເງິນ ມັນບໍ່ໄດ້ເງິນ ຊື້ໝົດ ມາບໍ່ມີເງິນໂຍ ຂ້ອຍກໍບໍ່ຈັກໄດ້ເຮັດແລ້ວບາດນີ້ ຂ້ອຍຂາຍນາໄປໃຊ້ຄ່າໜີ້ເຂົາ ກໍເບິດແລ້ວໜີ້ເນາະ ເບິດແລ້ວ ເປັນ ບໍ່ແມ່ນເປັນຄືເຂົາໜຸ່ມລັນໜຸ່ມປໍແລ້ວບໍ ລູກເຈົ້າກໍໄດ້ ບໍ່ເປັນດອກ ພວກນັ້ນລະເຂົາຍັງຄຽດໄປກະໄປປ່ຽນເດ້ເຂົາເວົ້າ ເອີ ບໍ່ເປັນດອກ ຕະຫຼອດບໍ່ພວກນັ້ນ ພໍ່ແມ່ກໍ ແມ່ກໍບໍ່ໄດ້ຢູ່ນຳ ພໍ່ກໍບໍ່ຢູ່ນຳ ເຂົາໜີ ເຂົາໜີປຸກໄປຢູ່ ເຈົ້າເຄີຍເຫັນເຂົາມາຢູ່ບໍ່ແຖວນີ້ ບໍ່ໄປ ເຂົາໝູ່ປໍໝໍນັ້ນນະ ເອົາ ມື້ນັ້ນກໍເຫັນກິລັນມາ ແຖວນີ້ ມາຫຼິ້ນນຳທ່ານໝໍ ເອີ ປະຈຳຢູ່ນຳທ່ານໝໍ ເປັນລູກນ້ອງທ່ານໝໍ ເຈົ້າເຄີຍເຫັນຢູ່ເນາະ ເຄີຍເຫັນຢູ່ ຄັນປໍຄື ປໍຫັ້ນບໍ່ເຫັນ ປໍກັບອັນນັ້ນ ປໍແປ້ງ ປໍແປ້ງນະບໍ່ເຫັນ ມັນໄປສູ່ມາ ຄັນກິລັນເຫັນຢູ່ ລາວໄປຫຼິ້ນນຳທ່ານໝໍ ໄປເປັນລູກນ້ອງທ່ານໝໍ ເປັນເຮັດຫຍັງລູກນ້ອງທ່ານໝໍເນາະ ເອົາພາໄປຫັ້ນໄປນີ້ເດ້ຈ້າ ທ່ານໝໍກໍພໍແລ້ວ ທ່ານໝໍກໍໄດ້ມີລູກນ້ອງໃຊ້ເດ້ ດຽວນີ້ອັນທອງໃສເດ້ ດຽວນີ້ ທອງໃສ ທອງໃສໃສ ຄຳໃສເດ້ ລຸງຄຳໃສເດ້ ໄປເປັນລູກນ້ອງລາວນະ ສະແດງວ່າເຈົ້າກໍບໍ່ໄດ້ຄ່ອຍກິນເຫຼົ້າແລ້ວຄຸມື້ນີ້ເນາະ ຄືວ່າເປັນຄົນດີກວ່າເກົ່າແລ້ວ ຄັນເປັນງານກິນຢູ່ ບາງງານ ບາງກ່ອນ ງານລະກິນ ງານດອງ ຄັນວ່າງານບໍ່ກິນ ງານເພິ່ນງານພີ່ນ້ອງຕົວເອງເດ້ ຕົວເອງເຂົ້າອ້າຍເຂົ້ານ້ອງກັບເຂົາເດ້ ນຳຄົນບ້ານນີ້ແຫຼະ ສາມງານຕິດຕໍ່ກັນເລີຍ ເລີຍອົດບໍ່ໄດ້ເລີຍກິນ ກິນແລ້ວ ກິນນຳໝູ່ ບໍ່ຢາກນອນເນາະ ເບຍແລ້ວກິນ ໜັກແລ້ວເນາະ ນ້ອງໆໄປຫຼິ້ນບໍ່ດຽວນີ້ ເຂົາໄປຫຼິ້ນ ແລ້ວໃຜໄປຢູ່ເຮືອນຫຼັງນັ້ນນະ ບໍ່ມີໃຜ ເທົ່ານ້ອງໝາຍມາບໍ່ໄດ້ຈັ່ງໄປ ໄປເຮັດງານຢູ່ໃສກັນແທ້ນ້ອງໝາຍ ຢູ່ວຽງ ເມືອງພົນ ຢູ່ແຂວງວຽງຈັນ ເມືອງໂພນໂຮງພຸ້ນ ບ່ອນເພິ່ນເຄີຍໄປເຮັດນະບໍ ເຄີຍໄປເຮັດລະຢູ່ນີ້ ຢູ່ບ້ານວັງຈັກ ຢູ່ໃນຕົວເມືອງອັນ ໄປເຮັດງານອີ່ຫຍັງນະບໍ ງານບ້ານບໍ ງານບ້ານ ໝູ່ເພິ່ນຕິດຕໍ່ໃຫ້ບໍ ມັນຕິດຕໍ່ເອງມັນເດ້ ຫື ມັນຕິດຕໍ່ເອງມັນ ຕິດຕໍ່ທາງຢູທູບເດ້ ທາງໂທລະສັບ ແປວ່າເຂົາເຫັນໃນຢູທູບແລ້ວເຂົາສົ່ງມາ ຕອນນັ້ນກໍມັນຮູ້ຈັກເດ້ ຮະ ຕອນນັ້ນຂ້ອຍໄປເຮັດງານຢູ່ໄທ ຂ້ອຍຕົກງານປີແລ້ວກິນ ມັນຕິດຕໍ່ໃຫ້ຢູ່ບ້ານ ມັນຮູ້ຈັກ ຕິດຕໍ່ນຳຢູທູບ ຕິດຕໍ່ງານສວນໃຫ້ຂ້ອຍ ເອີ ເຈົ້າກໍໄປຢູ່ເຫິງເຕີບ ເອົາ ຂ້ອຍໄປຢູ່ຈັນເດ້ຕະກີ້ເດ້ ຂ້ອຍຕົກງານ ຂ້ອຍໄປຢູ່ເຮືອນໝູ່ຂ້ອຍເດ້ກັບນ້ອງນ້ຳ ບັດນີ້ນ້ອງໝາຍຕິດຕໍ່ງານໃຫ້ ຕິດຕໍ່ທາງຢູທູບ ຕິດຕໍ່ພໍດີໄດ້ຖືກ ເພິ່ນຢູ່ຈັນຄືເກົ່າ ພໍດີໄປຢູ່ໂຄງທຸລຽນເດ້ ໄປຮັບທຸລຽນເຂົາ ພໍໄດ້ຢູ່ສວນທຸລຽນບັດນີ້ ຍັງບໍ່ໄດ້ໄປຢູ່ສວນທຸລຽນ ໄປຮັບທຸລຽນນຳເຂົາ ເກັບທຸລຽນແລ້ວ ໄປໄດ້ລົດ ຂາຍແລ້ວບໍ່ລົດເຈົ້ານະ ລົດຈັກ ຂາຍແລ້ວເດ້ ເທົ່າໃດນະ 4 ແສນ ຊື້ 6000 ນະ ໂອ້ ເສຍດາຍເດ້ເນາະ ຢູ່ຂອງນີ້ມັນໝຸ່ນໝົດລະ ໂອ້ ມັນລົ້ມແລ້ວມັນໝຸ່ນ ບໍ່ແມ່ນລົ້ມ ລົ້ມກໍແມ່ນ ຂອງແນວນ້ອງນ້ຳໄປເຮັດຕຳງົວເດ້ ເອີ ຄົນກໍ ໂອ້ ດີລະຄົນບໍ່ຕາຍເນາະ ເບິ່ງຕີນມັນສ່ຳເລກແປດນະ ຕີນມັນນະ ຕາຕີມັນກໍວ່າບໍ່ເປັນຕາເອົານະ ຕາຕີຈົນບໍ່ເປັນຕາເອົາ ສະພາບການມັນໃຊ້ການບໍ່ໄດ້ເລີຍ ເຄື່ອງຈັກເຄື່ອງຫຍັງມັນຊິຍັງໃຊ້ໄດ້ຢູ່ ທາງຫຼັງມັນບໍ່ໄດ້ເປັນຫຍັງ ມັນທາງໜ້າມັນນະ ມັນໝຸ່ນ ເວົ້າງ່າຍ ທາງນອກນະເນາະ ໂຊກເຊກມັນນະ ມັນບໍ່ເປັນຕາເອົາເບິ່ງລະ ຫັກເບິດບໍ່ ຄົດ ບໍ່ແມ່ນຫັກດອກ ເອີ ບໍ່ໄດ້ທຳມະດາເດ້ຫັ້ນເນາະ ຕຳສອງຄົນຂຶ້ນເນາະ ລົດແຮງແລ້ວຕຳ ສ່ຳນັ້ນ ໝໍໜຶ່ງຫັ້ນຕົວະເກືອບຕາຍ ເປັນແນວໃດຈັ່ງວ່າເກືອບຕາຍ ໝູ່ເຂົາໂຍລົງ ລົດລົງຫັ້ນແຫຼະ ໝຸ່ນໝົດ ໜ້າຕາ ແຂນຂາ ໃຄແນ່ແຂນຂາບໍ່ຫັກ ແກຫຍັງນະ ເອົານະ ຢ່າແກແມ່ ແກສົ້ງເດີ ຂ້ອຍເອົາຫຳເດີ ຢ້ານຕອດຫຳເດ້ ມາແຕ່ໃສໜ້ອຍ ຫື ປືນບໍ່ນະ ປືນເພີງບໍ່ ຫື ປືນເພີງບໍ່ ໃຄແນ່ແຕ່ລາວບໍ່ໃຫ້ເນາະ ຫຼານເຈົ້າເນາະ ຫຼານກັບລູກ ຫຼິ້ນກອກໆແກກ ໄປ ໄປຫຼິ້ນນຳອ້າຍໄປ. ໄປຫຼິ້ນກັບໃຜນັ້ນ? ລາວໄປຫຼິ້ນຜູ້ດຽວເນາະ ໄປຫຼິ້ນນຳອີແກ້ມ ຢູ່ເຮືອນຫຼັງນັ້ນ. ໂອ້ ລາວຍ່າງ ເຄີຍຍ່າງໄປເອງບໍ່ນີ້? ໄປກໍໄດ້ຄືກັນ ມັນໄປ ຢາກໄປ ເຂົາມັນຢາກໄປ ມັນບໍ່ຢາກໄປ. ພໍໄດ້ລ້ຽງເຈົ້າຢາເຫຼົ້າ ແລ້ວກໍລ້ຽງຫຼານກໍໄດ້ຢູ່ ບັດນີ້ໃຫ້ລູກໄປຫາ ຢູ່ຊື່ໆ. ຂ້ອຍກໍຢູ່ເຮືອນ ຂ້ອຍກໍຕີພ້າ ຢູ່ຊື່ ບໍ່ມີແນວກິນ ບໍ່ໄດ້ຊື້ບັກພິກແປ້ງນົວກິນຫັ້ນແຫຼະ ໄປຫາກິນກະປີ້ນດຽວກັບນ້ອງນ້ຳໄປ ໄປການວ່າຫຍັງກາງຄ່ຳກາງຄືນກັນ ເວລາຝົນຕົກ. ນ້ອງເທເດ້ຊະ? ມັນບໍ່ໄປ ລາງເທື່ອມັນກໍໄປ ເຫີມໆໄປເທື່ອໜຶ່ງ ໄປຫາຫຼິ້ນ. ຄືວ່າໄປວຽງຕອນນັ້ນເນາະ? ໄປວຽງ ເພິ່ນມາ ຫວ່າງໜຶ່ງນີ້ກໍໄປປາກຊັນພຸ້ນ ໄປໄດ້ 3-4 ມື້ ມາ ບໍ່ມີເງິນ ຄັກນະ ໄປຫາເງິນແບບໃດ ໄປເຮັດງານບໍ່ອົດ ໄປແບກບັກກ້ວຍເດ້ ບໍ່ວ່າແບກບັກກ້ວຍລົງພູຂຶ້ນພູ ພັດບໍ່ອົດທົນ ບໍ່ອົດແລ້ວ ມາໜັກວ່າຊັ້ນ ເຮັດຫຍັງມັນບໍ່ທຸກເນາະ ເຮັດວຽກເພື່ອຊິໄດ້ເງິນໝູ່. ມັນກໍທຸກແນ່ແຫຼະ ເຮັດວຽກເຮັດງານເຮັດການ ກວ່າຊິໄດ້ເງິນຊິອອກຈາກຖົງໝູ່ບໍ່ໄດ້ງ່າຍ. ເພື່ອຊິໄດ້ເນາະ ໂອ້ ເພື່ອຊິໄດ້ເງິນບໍ່ໄດ້ງ່າຍ ເຈົ້າຊິເຮັດງານເບົາເຮັດງານບໍ່ໄດ້ແລ້ວເຈົ້າ ຄັນຈະມີຄວາມຮູ້ແທ້ ຄັນເຮັດງານເບົາຄືໂຄງການພຸ້ນແຫຼະ ກະໂຕເປັດຄືເຂົາ ແຕ່ຜົມບໍ່ໄດ້ເປັນຄືເຂົາຊະ. ຄົນແບບ ຄັນບໍ່ມີຄວາມອົດທົນນີ້ໄປໃສກໍບໍ່ໄດ້ນະ ບໍ່ໄດ້ແລ້ວ ຕ້ອງອົດທົນຢ່າງດຽວ. ມັນບໍ່ອົດ ໄປເຮັດງານນຳພໍ່ປີນັ້ນກໍຈັກໜ້ອຍຊຶງ ຈັກໜ້ອຍຊຶງ ຕັດຫຍ້າຕັດຫຍັງກໍເລີຍ ຈັກໜ້ອຍຊຶງ. ຈັກໜ້ອຍມອດແລ້ວຈັກນະ ຈັກໜ້ອຍມອດແລ້ວຈັກນະ ຈັກມອດເຮັດຫຍັງຕິ? ຈັກມັນເປັນຈັກນະ. ມັນບໍ່ອົດ. ບໍ່ຄືໄດ້ນ້ອງນ້ຳ ນີ້ມາແລ້ວນີ້. ຮະ? ໃຜ? ໝໍນີ້ອົດ ໝໍນີ້ ນ້ອງນ້ຳ ໝໍນີ້ທົນ ໝໍນີ້. ໂອ້ ໄປເຮັດງານຢູ່ກີ່ນີ້ກໍໄດ້ເງິນມາໃຫ້ພໍ່ 800,000. ເຮັດງານຢູ່ໃສນະ? ຈັກຢູ່ໃສ ໄປຕາກມັນເດ້ ຊ່ວງໜຶ່ງ. ຊ່ອຍເຂົາຕາກມັນ. ກຳລັງໃຫຍ່ເປັນບ່າວເນາະ ແຕ່ລະຄົນລູກເຈົ້ານະ. ກຳລັງໃຫຍ່ເປັນບ່າວ. ແລ້ວກໍເອົາເມຍແລ້ວ ໃຫຍ່ເປັນບ່າວ. ໄດ້ເມຍກໍຫາເອົາເອງ ເງິນແຕ່ງເຂົາ. ຄັນຢາກໄດ້ເມຍລະຫາເອົາເອງ. ໃຫ້ພໍ່ແຕ່ງໃຫ້ນີ້ບໍ່ມີແລ້ວເນາະ. ບໍ່ມີແລ້ວ ຢ່າແລ້ວ. ພໍ່ກໍຢາກໄດ້ຢູ່ຕິ? ບໍ່ ນັ້ນແຫຼະ. ຫຶ? ເອີ ມັນຍັງຢາກແຕ່ງນະ. ຈັກແຫຼະ ເຂົາຊິຈັດ ມຶງບໍ່ເລືອກເອົາ. ເລືອກເອົາ. ເພິ່ນຊື້ໃໝ່ບໍ່ນະ? ຊື້ໃໝ່ ຊື້ວານນີ້ 30,000. ແພງລະກົກກະດຽວນີ້ເນາະ. ອັນໂຕໜຶ່ງຫັ້ນເພິ່ນວ່າຕັ້ງໄວ້ຫັ້ນວ່າໃກ້ຂຶ້ນວ່າຢັນວ່າຊັ້ນ ຢ່າຕົກລົງກົ້ນບິ ຂາດເຄິ່ງກົ້ນກັນ. ຢາກໄດ້ຄົກເຫຼັກຫັ້ນນະ. ຢູ່ໃສຊິຂາຍຄົກເຫຼັກ? ຢູ່ເຊໂນມີບໍ່? ເຄີຍມີບໍ່ຄົກເຫຼັກນະ? ມີແຫຼະ ຂ້ອຍຢູ່ເຮືອນຂ້ອຍຢູ່ບ້ານ ຄົກເຫຼັກແຫຼະ ຕາມຊັ້ນໄປຕາມ. ມັນເປັນແບບຂາງນະ. ຂາງ? ມັນເປັນແບບຂາງປະສົມເຫຼັກນະ. ເວລາເຮົາຕຳແລ້ວມັນສຽງດັງຕິງໆ ບໍ່? ແບບໝາກກະດິ່ງ ຮູ້ຈັກລະ ໝາກກະດິ່ງງົວແຕ່ກີ້ ແບບມັນຊິເປັນເຫຼັກແບບນັ້ນແຫຼະ. ຫາກໃຫ້ເຫຼັກແທ້ກໍບໍ່ແມ່ນ ມັນເປັນແບບຂາງກັບເຫຼັກປະສົມກັນ ມັນເບົາ. ຄັນເຫຼັກແທ້ມັນກໍບໍ່ແມ່ນ ແບບເຂົາປະສົມກັນ. ຕຳນີ້ຊ່ຳຊິຕຳ. ບໍ່ໄດ້ທຳມະດາເນາະ. ຢາກໄປ ນ້ອງນ້ຳກໍຢາກໄປຢູ່ເຮັດງານເນາະ ແຕ່ມັນບໍ່ມີຄົນຈ້າງເດນີ້ເນາະ. ຊ່ວງໜຶ່ງເຂົາຢາກ ຢູ່ເຊໂນນີ້ ບັກໄລ່ຊວນໄປປະສົມປູນ ຢາກໄປນຳເຂົາ ຂ້ອຍບໍ່ໃຫ້ໄປ. ເຂົາເຈົ້າບໍ່ໃຫ້ໄປ? ເປັນຈັ່ງໃດ? ວັນໜຶ່ງ 200,000 ມັນຍາກ ບັກອັນນີ້ ເວລາໄປຫາຢູ່ຫາກິນມັນບໍ່ມີຜູ້ເອົາປ່ຽນ. ຄັນນ້ອງເທບໍ່ໄປເນາະ. ໝໍນັ້ນກໍບໍ່ໄປ ໃຫ້ໝໍນັ້ນເອົາ ໝໍນັ້ນກໍເອົາຫຼາຍກໍບໍ່ນຳ ມັນບໍ່ຢູ່ນຳ. ເອົາບໍ່ເປັນວ່າຈ້ະ. ລາວບໍ່ ມັນຮ້າຍ ມັນຮ້າຍ ມັນເວົ້າດັງໃສ່ມັນ ມັນບໍ່ຢູ່ນຳ. ບໍ່ຄືໝໍນີ້ ໝໍນີ້ລະມັນຢູ່ນຳ. ລາງເທື່ອໄປກາງຄ່ຳກາງຄືນ ຄັນຂ້ອຍເວົ້າວ່າ ຄັນໂຕໄປລະແລ້ວແລ້ວວ່າ ບໍ່ໄດ້ກິນຫຍັງແລ້ວ ພໍ່ກັບຫຼານກັບນ້ອງ ໃຜຊິໄປຫາຢູ່ຫາກິນ ໄປກໍຍາກບາດ. ອັນນີ້ຄະແນນມັນຢູ່ແລ້ວມັນເອົາ ເຮົາໄປຫາກິນ ລາງເທື່ອມັນໄປເຮົາຢູ່ ອາການຄຽດຄືກັນ ລາງເທື່ອມັນໄປ ລາງເທື່ອເຮົາເອົາຫຼານ ລາງເທື່ອເຮົາໄປມັນເອົາຫຼານ ແບບນີ້ນະ. ປ່ຽນກັນໄປຫາ ປ່ຽນກັນໄປຫາ. ຟັງເບິ່ງຍາມດຳນາເນາະ ຄືຊິໄດ້ໄປຢູ່. ຍາມດຳນາທີ່ຂ້ອຍຊິບໍ່ໄປແລ້ວ ຂ້ອຍໃຫ້ມາເຂົ້າໄປ ດຳນາຮັບຈ້າງ. ໃຫ້ເຂົ້າໄປ ບໍ່ໄດ້ເງິນມາຊື້ນັ້ນນີ້ເນາະ. ທີ່ພາໃຫ້ຢູ່ນຳບ້ານ ຢູ່ນຳເຮືອນນີ້ແຫຼະ. ປ່ອຍບັກນີ້ຫຼິ້ນແບບນີ້ເລີຍ ພໍດີມັນກໍບໍ່ຮ້າຍດອກ. ແມ່ນ ອັນນີ້ແຕ່ລາວບໍ່ຄ່ອຍຢາກໃຫ້ປານໃດເນາະ. ບໍ່ໄດ້ແອບເດ້ ຫຼິ້ນແບບນັ້ນແຫຼະຜູ້ດຽວ. ບໍ່ຄ່ອຍໃຫ້ປານໃດ. ມັນຢາກເຂົ້າກໍຈົກກິນໂລດໄດ໋ ພໍດີດອກ ໃຫ້ຈົກກິນ ຈົກກິນເອງເລີຍ ຈົກກິນເອງເລີຍ. ເຮົາເຫັນມັນ ມັນຢາກເຂົ້າແລ້ວເນາະ ເຮົາມີຂອງກິນ ເຮົາກໍປ້ອນມັນ ປ້ອນມັນແລ້ວກໍຊົງນົມໃຫ້ມັນແລ້ວກິນ ແລ້ວມັນກໍໄດ້ເຕົ້ານົມມັນແລ້ວກໍນອນຢູ່ເປ ແລ້ວກໍເລີຍແຫຼະບັດນີ້ ຖ້າໄດ້ນອນຈັກໜ້ອຍກໍນອນແຫຼະ. ນົມນະ ນົມຫຍັງລະກິນນະ? ນົມກາມະລິ. ໂອ້ ແມ່ເພິ່ນຝາກເງິນມາຊື້ນົມກາມະລິໃຫ້. ບໍ່ ອັນນົມກາມະລິບ່າວວຽງຊື້ ແຕ່ດົນແລ້ວບໍ່? ຊື້ແຕ່ດົນແລ້ວ. ມັນກໍຍັງ ເພິ່ນຊື້ມາສອງເທື່ອ ຍັງບໍ່ເບິດເນາະ. ຍັງສີ່ ຍັງສາມປອງ ເພື່ອຊິເບິດເນາະ. ປອງໜຶ່ງ ປອງໜຶ່ງປະມານສາມມື້ ສາມສີ່ມື້. ສູງສຸດສີ່ມື້ ສູງສຸດສີ່ມື້. ອັນນີ້ກໍຄັນໝົດຕົວນີ້ກໍຊິ ເງິນອັນນີ້ແຫຼະຈົ່ງໄວ້ວ່າຊິໄວ້ຊື້ ເງິນແມ່ເພິ່ນຝາກມາ 300,000 ໄດ໋. 300,000 ຕົວນີ້ເພິ່ນໄປຊື້ຄົກແດ່ ຄົກ ຊື້ຖ່ານໂຄມແດ່. ຖ່ານໂຄມ ແລ້ວກໍກາດຂຽດກາດຫຍັງ ໃສ່ຖ່ານນັ້ນ ໃສ່ມັນເພິ່ນບົດໄວ້ບັດ ຕັດຕໍ່ຖ່ານ. ເຮືອນລະເຮັດແລ້ວ ແລ້ວບໍ່ມີຜູ້ຢູ່ບັດນີ້ເນາະ. ເຈົ້ານັ້ນກໍມາແລ້ວ. ຄັນຢູ່ຫຼາຍກໍບໍ່ໄດ້ແລ້ວ ມັນບໍ່ມີວຽກເຮັດງານທຳເນາະ. ບາງຄົນວ່າ ມັນເວົ້າວ່າ ຄັນຢູ່ ມັນວ່າ ພໍ່ ຄັນຢູ່ ເພິ່ນເວົ້າຂີ້ຄ້ານ. ເຮົາເພິ່ນບໍ່ມີແນວເຮັດຫັ້ນນະ ບໍ່ຈັກແນວເຮັດ ເຮົາເພິ່ນຍາກລູກເຮົາວ່າ ເຮົາໄປຫາແຕ່ກ່ອນວ່າ ໄປໂລດແຫຼະ ຄັນໂຕຢາກໄປວ່າ. ໂທມາຫາພໍ່ວ່າ ມານິວບໍ່ໄດ້ໃຫ້ບໍ່? ບໍ່ ບໍ່ໄດ້ໃຫ້ດອກ. ເພິ່ນກໍຄິດຮອດລູກເພິ່ນຢູ່ເນາະ. ຄິດຮອດແລ້ວເນາະ ລູກແທ້ໆເນາະ ລູກນຳທ້ອງຕົວເອງຄິດຮອດເນາະ. ເພິ່ນບໍ່ໄດ້ຄິດຢາກຫາຜົວອີກບໍ່? ບໍ່ຈັກນຳມັນໃດ ລູກໃຫຍ່ກ່ອນເນາະ ບາງເທື່ອ ບໍ່ຈັກນຳເຂົາເລື່ອງນີ້. ເຈົ້າຢາກໃຫ້ລາວເອົາຜົວຢູ່ບໍ່? ຢາກໃຫ້ເອົາຢູ່ດອກ ເຮົາກໍຢາກໃຫ້ເບິ່ງແຍງກັນ ຕາມໃຈເຂົາແຫຼະ ບໍ່ຈັກນຳເຂົາ. ມາພີ້ ມາ ມັນເປັນຈັ່ງໃດ? ມັນບໍ່ແຊບບໍ່? ຫື? ມັນຈາງ ມັນຈາງໂພດບໍ່ນິວ? ເອົາໃສ່ອີກນ້ຳ ເອົານົມໃສ່ອີກໜ້ອຍໜຶ່ງ ມັນໃສໂພດ. ຮະ? ເປັນຈັ່ງໃດນີ້ ມັນບໍ່ແຊບບໍ່? ມັນບໍ່ແຊບ ອ້າວ ລາວຄືຫົວເນາະ. ຫື? ມັນບໍ່ແຊບບໍ່? ບອກພໍ່ເຈົ້າຕິ ມັນບໍ່ແຊບກະ. ໂອ້ ແຊບແລ້ວຊ່ຳນີ້ ເອົານ້ຳໃສ່ອີກ ນ້ຳໜ້ອຍໜຶ່ງ ກະຕິກ ຈາງໂພດແລ້ວແມ່ນ. ແມ່ນຢາກໃຫ້ມັນຫວານຄືຂອງບ່າວວຽງເອົາໃຫ້ມື້ກີ້ນີ້ບໍ່? ເອົານົມນັ້ນເດ້ ເພິ່ນຊື້ນົມເລັກຕາຊອຍເດ້. ລາວເຂົ້າມາບໍ່? ເຂົ້າມາ ເຮົາກໍອອກໄປກິນ. ແລ້ວຂ້ອຍລະເອົານົມເລັກຕາຊອຍຫ້ວຍໃສ່ເຕົ້ານົມ ເພິ່ນດູດ. ເອີຍ ຫົວເດ້ພີ່ນ້ອງເນາະ ລູກຫຼານລາວກໍໄດ້. ມາແຕ່ຫາກິນລັນກີ້ນີ້ ບໍ່ຍອມລຸກມາຄຸຍ. ໂອ້ ເບິດແລ້ວ ເບິດສະພາບແລ້ວເນາະ. ໝົດແລ້ວ ມັນ ແມ່ກໍບໍ່ຢູ່ນຳ ມັນເມື່ອແຮງແລ້ວເນາະ. ມີແຕ່ໄປຫາກິນຕາມກາງບ້ານແລ້ວ ເວົ້າສາທຸສາທາຢ່າໃຫ້ບາບ ຂອງຫາກິນແຕ່ແນວອັນບໍ່ດີ. ກິນຢູ່ເຮືອນສາວຕີ. ເສຍຄົນແລ້ວ ກິນນຳຫັ້ນແຫຼະ ພີ່ນ້ອງເຂົາ ບໍ່ໄດ້ກິນນຳຫັ້ນແລ້ວກໍບໍ່ມີທາງໄປແລ້ວ. ມັນ ສາວຕີລາວຊິເອົາມາແຕ່ໃສບາດ? ຄັນຢູ່ນຳພໍ່ນຳແມ່ ເພິ່ນວ່າຮ້າຍຍາກຮ້າຍ ເຂົາເວົ້າໃສ່ເຂົານັ້ນນັ້ນນີ້ ເຂົາກໍບໍ່ຢູ່ນຳແຫຼະ ມັນເມື່ອຍອົດຫຼາຍເທື່ອຫຼາຍທີແລ້ວ. ເຮັດວຽກບໍ່ເຮັດ ຫາເງິນຫາຄຳກໍບໍ່ຫາ. ຮະ? ນຳເອົາຈະໄດ້ ເຈົ້າບໍ່ໄດ້ເອີ້ນບໍ່ກີ້ນີ້? ນີ້ລະພີ່ນ້ອງເອີຍເນາະ ມາຫາພໍ່ນ້ອງໝາຍມື້ນີ້ ອັບເດດພໍ່ນ້ອງໝາຍ ກໍຢູ່ໄປເໝາະໆແມະໆ ເຊົາແລ້ວກິນເຫຼົ້າກະ ເຊົາແລ້ວ ເຊົາຄັກແລ້ວເນາະ. ໂອ້ ບໍ່ເຫັນເມົາແຕ່ເຫິງເລີຍນີ້. ບໍ່ໄດ້ກິນໄດ໋ ຄັນກິນ ເຮົາກິນແຕ່ເຫິງພຸ້ນ ກິນງານດອງ. ນັ້ນ ຕອນເຮົາເມົາຊຸດເຮົາດອງ ເຮົາກິນ. ຄັນບໍ່ມີດອງແລ້ວບໍ່ກິນບໍ່? ຄັນດອງພີ່ນ້ອງໂຕເອງໄດ໋. ຮະ? ດອງພີ່ນ້ອງໂຕເອງເຮົາຈະກິນ ຄັນດອງຜູ້ອື່ນເຮົາກໍໄປຊື່ໆ ເລັກໆນ້ອຍໆແລ້ວກໍມາ. ຄືເຮົາ